ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນເຊົ້າມື້ນີ້ ຂ້ອຍກໍຍັງຢູ່ບ້ານຢູ່ເຮືອນ ບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ເນາະ. ແຕ່ບັນຍາກາດຕອນເຊົ້າມື້ນີ້ກໍຝົນຕົກ ກໍມື້ນີ້ນີ້ໃຫ້ນ້າບ່າວຂອງເຮົາຊິມາຢາມເຮືອນເຮົາ ຫຼືວ່າມາແກະຮີດແກະຄອງເນາະ. ເຮົາກໍຕ້ອງໄດ້ລໍຖ້າຢູ່ເຮືອນ ບໍ່ໄດ້ໄປໃສເນາະ ສຳລັບຄອບຄົວພວກເຮົາ. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາວ່າມີການເຄື່ອນໄຫວແບບໃດແດ່. ຕອນນີ້ເຮົາດັງໄຟກໍລຽບຮ້ອຍເນາະ ແຕ່ເຮົາຊິໜຶ້ງເຂົ້າ. ໜຶ້ງເຂົ້າຖ້າເນາະ ຢ້ານວ່າເຂົາເຈົ້ານີ້ເຂົາມາໄວ. ມື້ເຊົ້ານີ້ຝົນຕົກແຕ່ເຊົ້າເລີຍ. ຝົນຕົກນີ້ບໍ່ແຮງເນາະ ແຕ່ວ່າມັນຝົນຖອຍ. ທ້ອງຟ້ານີ້ມືດ. ຂົ້າທີ່ເຮົາໜຶ້ງ ອາຍຂອງມັນກໍຂຶ້ນແລ້ວ. ອາຍຂອງມັນຂຶ້ນແຮງນີ້ ເຮົາຈະປີ້ນເອົາ. ກະຕິບອັນນີ້ແມ່ນຮູຫຼາຍ ຖ້າວ່າເຮົາບໍ່ເອົາແພມາຊ້ອນ ໃນເມື່ອເຮົາປະເຂົ້ານີ້ມັນແຫ້ງ ເຮົາຕ້ອງເອົາແພນີ້ຊ້ອນໄວ້ແບບນີ້ ຈຶ່ງເຂົ້າຂອງເຮົາມັນບໍ່ແຫ້ງ. ແຕ່ແພນີ້ກໍບໍ່ເປື້ອນດອກ ເຮົາຊັກສະອາດແລ້ວ ແພນີ້ເຮົາບໍ່ໄດ້ໃຊ້. ເບື້ອງລຸ່ມນີ້ເຮົາເອົາຄຽງມາຊ້ອນ ກະດົງຂອງເຮົາກະເຮົາລ້າງໄວ້ລຽບຮ້ອຍ ເພື່ອບໍ່ໃຫ້ເຂົ້າມັນຕິດ ເມື່ອເຮົາຊ່ວຍເຂົ້າໄວ້. ຖ້າວ່າເຮົາບໍ່ລ້າງນີ້ມັນຕິດແນ່ນອນ. ເຂົ້າທີ່ເຮົາໜຶ້ງກະສຸກພໍດີ. ພໍດີ ເຂົ້າຂອງເຮົາກະເຕັມກະຕິບເລີຍ. ເຮົາປົກໄວ້ແບບນີ້ນະ ບໍ່ໃຫ້ເຂົ້າຂອງເຮົາມັນແຫ້ງ. ເຮົາໜຶ້ງເຂົ້າໄວ້ລຽບຮ້ອຍ ສ່ວນຂອງກິນນີ້ເຮົາຍັງບໍ່ທັນເຮັດ ຖ້າເຂົາເຈົ້າມານີ້ເຮົາຈຶ່ງເຮັດ. ຖ້າເຮົາເຮັດໄວ້ຕອນນີ້ ຢ້ານວ່າມັນເຢັນ. ຖ້າມັນແດດແຮງນີ້ ເຮົາຊິຕາກເຂົ້າ ເຮົາຊິຕາກຕອນນີ້ ຢ້ານວ່າມັນຝົນອີກ. ເຮົາເອົາໝາກນັດໜ່ວຍໜຶ່ງປອກໄວ້ໃຫ້ເຂົາເຈົ້າ ຖ້າເຂົາເຈົ້າມານີ້ ເຮົາຈຶ່ງໃຫ້. ຮຽບຮ້ອຍເນາະ ເຮົາປອກໝາກນັດ ແຕ່ເຮົາຊິຂຶ້ນໄປໃຫ້ເຂົາເຈົ້າກິນ. ພຸງກໍອັດ ໃຫ້ນ້ອງຊາຍສອງຄົນນີ້ກິນໝາກນັດກ່ອນ ເພາະວ່າເຂົ້ານີ້ຍັງບໍ່ທັນແລ້ວ ເຮົາເຮັດຂອງກິນ. ເປັນ ໃຫ້ຫຍັບຊອຍຊີ້ນໝູ ຊີ້ນໝູທີ່ເພິ່ນໄປຊື້ຈາກຕາໜຶ່ງ ຊີ້ນທີ່ເຮົາຈະລ້ຽງແຂກ. ສ່ວນຊີ້ນໝູນີ້ເຮົາຊິຕົ້ມ. ໝາກເຜັດ ກະທຽມ ຂີງນີ້ເຮົາຕຳປົນກັນ ເກືອ ແປ້ງນົວ. ນ້ຳທີ່ເຮົາຕົ້ມກໍຟົດແລ້ວເນາະ ມີແຕ່ເຮົາຊິເອົາຊີ້ນໝູຂອງເຮົາລົງ. ສຸດທ້າຍນີ້ເຮົາໃສ່ຫອມບົວ. ຊີ້ນໂລໜຶ່ງພໍດີເຕັມຖ້ວຍເລີຍ. ສຳລັບເຂົ້າກັບຂອງກິນທີ່ເຮົາຈະລ້ຽງແຂກ ກະເຮົາຈັດລຽບຮ້ອຍ ມີແຕ່ເຮົາຊິຍໍພາເຂົ້ານີ້ຂຶ້ນເທິງເຮືອນໃຫຍ່. ປັກແຕງມີໃສ່ໝົດບໍ່? ຕິກອງແຫຼມກອງນະ. ໄດ້ຕາໜ້າກອງດຽວນະ ປ້ານ້ອຍ. ຂ້ອຍມາລ້ຽງນ້ອງຊາຍສອງຄົນກິນເຂົ້າຢູ່ເທິງເຮືອນໃຫຍ່ ແຕ່ວ່າຂອງກິນກະບໍ່ມີຫຍັງມາກມາຍນະ ມີແຕ່ເຮົາຕົ້ມຊີ້ນໝູຫັ້ນແຫຼະ ຜັກຫຍ້າກະບໍ່ມີ. ມາເດີພີ່ນ້ອງ ກິນເຂົ້ານຳກັນ ອາຫານກະ ອາຫານແຊບໆ ແຊບ ຊີ້ນໝູ ບໍ່ແຊບບໍ່ນົວດອກ ຊີ້ນຊື້ແຕ່ຕະຫຼາດ. ນ້ອງຊາຍສອງຄົນກໍກິນເຂົ້າລຽບຮ້ອຍ ແຕ່ນັ່ງພັກຜ່ອນຫັ້ນແຫຼະ ສູບກອກ.